ນີ້ແມ່ນ ເສີບຂໍ້ມູນໃຫ້ປ່ຽນພາສາ information ນີ້ອອກຈາກລະບົບ ໃນເມນູ. ນີ້ກໍໄປເບິ່ງສັນຍານ ຕ້ອງໄປກົດຕົວສີຟ້າໃນຕົວ I ນີ້ ຂໍ້ມູນ 45% ຂຶ້ນໄປ ແລ້ວຕົວສີຂຽວນັ້ນໄດ້ແລ້ວ. 45 ນີ້ປ່ຽນພາສາແລ້ວ ອອກຈາກລະບົບ ປ່ຽນພາສາສີເຫຼືອງນີ້. ເປັນພາສາລາວ ພາສາອັງກິດ. ມາຕັ້ງຄ່າ ເບິ່ງຄວາມຖີ່ 105 ໄດ້ 106 ໄດ້ 7 ໄດ້ 7 ບໍ່ໄດ້ ຖ້າມັນອອກສັນຍານໂຕກອງນຳອອກເປັນສີຂຽວໝົດ 45 ຂຶ້ນໄປນີ້ບໍ່ໄດ້ເດີ. ແປດນີ້ 46 ນີ້ ກັບຄືນ ໄປຕັ້ງຄ່າໂຮງງານຄືນ ກົດຄືນໃນການສ່ອງ ສະຫຼາດ ໜຶ່ງ ສອງ ສາມ ສີ່ ໂອ້ຍ. ໂອເຄເດີ ໜຶ່ງ ເອົາ ໜຶ່ງ ສອງ ເອົາ ສາມ ກໍອັນເລັບມືຂ້ອຍຍາວ ຂ້ອຍກົດບໍ່ປານນະ. ໜຶ່ງ ສອງ ສາມ ສີ່ ໄວ ເລັບມືຂ້ອຍຍາວ ໂອ້ຍ ກົດບໍ່ປານ ຮະ. ກົດ ໜຶ່ງ ໜຶ່ງ ສອງ ສາມ ສີ່ ໄດ້ລະ ຕົກລົງ ຕົກລົງ ຕະຫຼອດ ຖ້າມັນຣີສະຕາດຄືນມາ ອັບເດດສອງລາຍການມາ. ລາວແຊັດເດີນີ້. ຖ້າມັນໄປຮອດ 100% ຄວາມຄືບໜ້າ. ແລ້ວ ເອີ ເອົາ ສອງລາຍການມາລະ ເຂົ້າຕົ້ນຊົ່ວໂມງ ເປັນສອງ. ນີ້ເຮົາກໍໄປຕັ້ງເວລາເອົານີ້ ຕັ້ງເວລາແມ່ນຕ້ອງ ເຮົາໄປປ່ຽນສອງລາຍການ ເຂົ້າໄປ ຊ່ອງລາຍການໂທລະພາບ ເຂົ້າໄປເບິ່ງອັນນີ້ ອັນນີ້ໂຕສີແດງ. ໂຕສີແດງຕັດຫຼຽນເດີ ໂຕສີແດງ ອັນນີ້ ໂຕສີຂຽວ ປ່ຽນຊື່ຊ່ອງລາຍການ. ຕະຫຼົກດີ. ໂອເຄ ນີ້ມັນກໍລຽນອັນດັບ. ມັນຈະປ່ຽນຊື່ ມັນກໍຕ້ອງເອົາຕົວນີ້ ມັນຈະປ່ຽນໄປ ຢາກໄດ້ຕົວໃດມັນກໍປ້ອນໃສ່ ປ້ອນໃສ່ ມັນຈະພິມໃສ່ເທິງຫັ້ນ. ກັບຄືນຕົວແອັດເຊັດ ຕົວອອກລະບົບ ຖ້າຈະໄປເຂົ້າໄປຕັ້ງຄ່າເວລາ ເຂົ້ານີ້ ຖ້າເວລາຜິດພາດມັນນະ ໂອ້ຍ ໄປອັນນີ້. ເຂົ້າໄປບ່ອນນີ້ກໍລົງໄປນີ້ ນີ້ ແລ້ວກໍລົງມາ ຖ້າເວລາບໍ່ຖືກກໍປ່ຽນ ໂມງບໍ່ຖືກກໍປ່ຽນ. ໂອເຄ ໄດ້ແລ້ວ ນັ້ນແຫຼະ.